ກ່າວທັກທາຍສະບາຍດີໝົດສູ່ຄູ່ສູ່ຄົນນະ, ຍິນດີຕ້ອນຮັບເຂົ້າສູ່ຊ່ອງຫຍັບອາເວີນ. ສຳລັບມື້ນີ້ກະຊິເຂົ້າໄປໄຮ່ຫັ້ນແຫຼະເນາະ, ເພາະວ່າອາຊີບຊາວໄຮ່ກະເຂົ້າໄຮ່ແຕ່ລະມື້ແຕ່ລະວັນ. ແຕ່ມາມື້ນີ້ກະມາຄົນດຽວ, ບໍ່ມີຄົນຈັບກ້ອງໃຫ້, ຖ່າຍຄົນດຽວເອົາເນາະ. ໂອເຄ ທຸກຄົນສາມາດຕິດຕາມເບິ່ງຕິດຕາມຊົມວ່າເຂົ້າໄຮ່ມັນຈະງາມໄດ້ສ່ຳໃດ. ນີ້ແຫຼະເຂົ້າໄຮ່ທີ່ກຳລັງຂຶ້ນ. ທາງໄຮ່ອັນນີ້ກະຢູ່ຕີນພູເລີຍເນາະ, ໄຮ່ນີ້. ຕອນນີ້ຂ້ອຍກະຢືນຢູ່ແຄມໄຮ່. ໂອເຄ ເຮົາຈະຍ່າງໄປເລີຍນະ. ປາ ເຂົ້າໄຮ່ກຳລັງຂຶ້ນ. ນີ້ບ່ອນເຂົາຈູດກອງຮາ. ພາກເບື້ອງໜ້າກໍຈະແມ່ນໄຮ່ຂອງເຂົາເຈົ້າອີກ. ມັນມີຫຼາຍຄອບຄົວເລີຍເດ້ ເຂົາເຮັດໄຮ່ຕິດກັນເລີຍ. ປີກ່ອນໆກະພໍ່ແມ່ຂ້ອຍແຫຼະຖາງໄຮ່ບ່ອນນີ້, ແຕ່ວ່າປີນີ້ແມ່ນເຂົາເຈົ້າອີກຖາງ. 3 ປີຕໍ່ເທື່ອໜຶ່ງເຮົາຖາງໄຮ່. ອີກຢ່າງຢູ່ບ້ານຂ້ອຍກໍບໍ່ມີແບບດິນຊິຖາງໄຮ່ເຮັດໄຮ່ຫັ້ນນະ. ທີ່ຈິງຫັ້ນຢາກເຮັດນາຢູ່ ແຕ່ວ່າມັນເຮັດບໍ່ໄດ້ນະ ເພາະວ່າລົດກໍບໍ່ມີ ລົດໄຖຫັ້ນນະ. ຖ້າຊິເຮັດນາຄັນໄດກໍມີແຕ່ຂຸດເອົາ ຂຸດເອົາ ບໍ່ໄຫວຄືກັນ. ກໍເລີຍເຮັດແຕ່ໄຮ່ຢ່າງດຽວຫັ້ນແຫຼະ. ເຫັນບໍ່ ຕົ້ນເຂົ້າ ຕົ້ນເຂົ້ານີ້ກໍບໍ່ໄດ້ໃຫຍ່ປານໃດ ເພາະວ່າເຂົາສັກ ເຂົາໃສ່ນ້ອຍດຽວ ຕົ້ນມັນນ້ອຍໆ ແຕ່ວ່າບັດຮອດເດືອນ 7 ເດືອນ 8 ນີ້ ມັນຈະຂະຫຍາຍ ມັນແຕກອອກຫຼາຍໆ ບາດນີ້ ມັນງາມໄດ໋ຕົ້ນມັນ ແຕ່ວ່າເວລາເຮົາເກັບກ່ຽວນີ້ ໝາກມັນບໍ່ຄ່ອຍຫຼາຍປານໃດເນາະ. ເພາະສະນັ້ນເຮັດໃຫ້ຢູ່ບ້ານເຮົານີ້ອຶດເຂົ້າກິນ. ນີ້ກໍຈະແມ່ນທາງ ເຂົາຈະຈົ່ງທາງເຮົາຍ່າງ. ນີ້ ເຂົາບໍ່ໄດ້ສັກເຂົ້າບ່ອນທາງນີ້ ທາງຍ່າງໄປຮອດຖຽງໄຮ່. ອັນນີ້ແຫຼະມັນຕົ້ນ ມັນຕົ້ນທີ່ເຂົາປູກ ເຂົາປູກຕາມແຄມທາງນີ້ແຫຼະ. ນີ້ ເຫັນບໍ່? ນີ້ ເຮົາຈະເຂົ້າໄປຢູ່ໃນເລີຍນະ ຢູ່ຖຽງໄຮ່ ເຮົາມາພັກຜ່ອນ. ຫຍ້າກໍບໍ່ຄ່ອຍຫຼາຍປານໃດເນາະ ຍັງບໍ່ທັນຮົກ. ພຸ້ນແຫຼະ ເດືອນ 7 ເດືອນ 8 ນີ້ຮົກກວ່ານີ້ອີກ ຖ້າເສຍບໍ່ທັນ. ອັນນີ້ແມ່ນບ່ອນເຂົາເສຍແລ້ວ ເຫັນບໍ່? ບ່ອນເຂົາເສຍຫຍ້າແລ້ວນີ້ ເບິ່ງເຂົ້າງາມຂະໜາດ. ນີ້ແຫຼະຖຽງໄຮ່ ເຂົາຈະມີຟືນທີ່ເຂົາກອງໄວ້. ຈະເຂົ້າໄປເບິ່ງ ມຸງດ້ວຍຫຍ້າຄາ. ປ້າ ຖຽງເຂົາ ນີ້ແມ່ນບ່ອນດັງໄຟ. ຄັກໄດ໋ ເຢັນດີນີ້ ເຂົ້າໄປໃນຖຽງເຂົາເຈົ້ານີ້ ມີຕຸກນ້ຳ ມີຜ້າ ມີຄົນມາເດ້ ເຂົາມາເສຍຫຍ້າ. ໂອ້ ຮອດເດືອນ 6 ເດືອນ 7 ນີ້ ເຂົ້າໄປໄຮ່ນີ້ຄັກຂະໜາດ ບັນຍາກາດຢູ່ໄຮ່ ເພາະວ່າເຂົ້າມັນເລີ່ມສູງແລ້ວ ຕອນນີ້ຍັງບໍ່ທັນສູງປານໃດ ຍັງບໍ່ທັນຄັກ. ຄັນເຂົ້າເລີ່ມສູງປະມານພຽງແອວນະ ໂອ້ ມ່ວນນີ້ ຈະເຂົ້າໄຮ່ ເວລາອັນໝາກສາລີນີ້ ຫຼືວ່າໝາກກະໂພດນີ້ມັນສູງອີກ ແຮງຄັກ. ເຮົາເບິ່ງບັນຍາກາດຂຽວດີ ນີ້ ຕອນນີ້ອີກມາເຈີໃນຊ່ວງທີ່ຕອນຍັງນ້ອຍຕອນນັ້ນເນາະ ເພາະວ່າຂ້ອຍກະພັດພາກຈາກບ້ານກະດົນເຕີບແຫຼະ ແຕ່ຮຽນ ມ.1 ພຸ້ນແຫຼະ ຈົນຮອດຈົບມະຫາໄລ ຫາກະມາປີກາຍນີ້ແຫຼະ ມາດຳລົງຊີວິດຢູ່ບ້ານເຮົາຄືເກົ່າ. ຕັ້ງແຕ່ໄປສຶກສາຮ່ຳຮຽນຫັ້ນແຫຼະ ຮຽນມັດທະຍົມກະຢູ່ໂຮງຮຽນຊົນເຜົ່າແຂວງເຊກອງນີ້ແຫຼະ ຮຽນອັນປະຖົມກະຮຽນຢູ່ບ້ານຂອງເຂົາເຈົ້າ ບ້ານບູບິງ ຂ້ອຍມາຮຽນພຸ້ນ ຢູ່ໂຮງຮຽນນະ ຢູ່ລຸ່ມກະແມ່ນໂຮງຮຽນ ເຫັນບໍ່ ໂຮງຮຽນ ແລ້ວກະມີເຮືອນຂອງເຂົາເຈົ້າຫັ້ນແຫຼະ ເຂົາຈະປູກເຮືອນໃກ້ໂຮງຮຽນ. ທີ່ຈິງຫັ້ນເຂົາບໍ່ຢາກໃຫ້ປູກຫັ້ນແຫຼະ ເຮືອນໃກ້ໂຮງຮຽນ ແຕ່ວ່າບໍ່ມີທີ່ດິນ ອັນບ່ອນເຮັດເຮືອນ ກະເລີຍເຂົາມາປູກໃກ້ໆແຖວໂຮງຮຽນ ເພາະວ່າບ່ອນນີ້ມັນພຽງແດ່ຫັ້ນນະ. ອັນນີ້ແມ່ນຮົ້ວມັນເຂົາປູກນີ້ ນີ້ ມັນຢູ່ບ້ານເຮົາ ຕົ້ນມັນຄ້າຍຄືມັນປ່າເລີຍ ຕົ້ນມັນລັກສະນະຄ້າຍຄືກັນເລີຍ ຄືເຮົານີ້ບໍ່ຄ່ອຍຮູ້ປານໃດ ກະບໍ່ຮູ້ຈຳແນກວ່າໂຕໃດໂຕຂອງເຮົາປູກ ແລະ ໂຕໃດໂຕມັນເກີດໃນປ່າ. ນີ້ ໂອ້ ຕົ້ນສາລີນີ້ຄັກ ເສຍດາຍມັນບໍ່ທັນໃຫຍ່. ອີກເດືອນໜ້າເດືອນເນີຊິມາຖ່າຍໃໝ່ໃຫ້ເບິ່ງອີກ ບັນຍາກາດຢູ່ໄຮ່ ຊ່ວງເຂົ້າສູງພຽງແອວ ຫຼືວ່າພຽງຫົວເຂົ່ານີ້. ບ່ອນເຂົາເສຍຫຍ້ານີ້ ເຮົາເບິ່ງແບບບັນຍາກາດ ແຕ່ຕົ້ນເຂົ້ານີ້ງາມຂະໜາດເນາະ. ນີ້ ບ່ອນໃດທີ່ມັນບໍ່ມີຫຍ້າ ມີແຕ່ຕົ້ນເຂົ້າ ຕົ້ນສາລີ ຄັກອີ່ຫຼີ. ຢູ່ເທິງກະແມ່ນຄອບຄົວໜຶ່ງອີກ ຢູ່ເທິງກະມີຖຽງໄຮ່ເນາະ ເພາະວ່າມີຫຼາຍຄອບຄົວເລີຍ ເຂົາເຮັດບ່ອນນີ້. ພຸ້ນໄຮ່ໂຕພໍ່ແມ່ເຂົາເຮັດ ພາກເບື້ອງນັ້ນເຫັນບໍ່? ນີ້ ຮົກຂະໜາດ ຫາກະເສຍໃໝ່ໆ ແຕ່ມັນ ຫຍ້ານີ້ມັນປົ່ງໄວຂະໜາດເນາະ. ບາງທີກະມີຄລິບໜ້າຂ້ອຍຊິຖ່າຍໃຫ້ເບິ່ງອີກ ເຂົ້າໄຮ່ຢູ່ໄຮ່ຂອງຄອບຄົວຂ້ອຍ ຫຼືວ່າພໍ່ແມ່. ນີ້ແມ່ນພາບຈາກສູງທີ່ເຮົາຂຶ້ນຢູ່ເທິງເນາະ. ຖ່າຍໃຫ້ເບິ່ງ. ມາແຕ່ເຊົ້ານີ້ແຮງເຢັນຂະໜາດ ບັນຍາກາດຢູ່ໄຮ່ຢູ່ນາ. ແຕ່ວ່າຕອນນີ້ມັນແດດແລ້ວ ເວລາ 11 ໂມງແລ້ວຕອນນີ້. ໂອ້ ເບື້ອງເຂົາເສຍແລ້ວ ງາມໄດ໋ຢູ່ລຸ່ມ. ວ້າ ຖຽງ ການເຮັດຖຽງກໍຫຼາຍຮູບແບບເດ້ເຂົາເຮັດ. ບາງຄົນກໍເຮັດແບບນີ້ ບໍ່ມີການແອ້ມອີກ ເວລາຝົນຕົກກໍປຽກເບິດແຫຼະ ຄັນບໍ່ແອ້ມແບບນີ້. ນີ້ ຜ້າ ມັນເຂົ້າໝ້ຽງ. ໂອ້ ປູດ້ວຍກະຟາກ ນີ້. ໂອ້ ມີແຈ່ວນຳເຂົ້າປາກ. ໂອ້ ແບບດັງໄຟ. ເຮົາຍ່າງມາແຕ່ເທິງພຸ້ນແຫຼະ ລົງລຸ່ມນີ້ ຮອດຖຽງຢູ່ນີ້ ຖຽງສຸດທ້າຍເລີຍ. ໂອເຄ ສຳລັບຄລິບນີ້ ການມາຖ່າຍໃຫ້ເບິ່ງ ອັນເຂົ້າໄຮ່ໃນລະຫວ່າງເດືອນ 5 ນີ້ ກະໄດ້ແຕ່ສ່ຳນີ້ລະ ເຂົ້າມັນສູງເນາະ. ແລ້ວກະມີຄລິບຕໍ່ໄປ ເຮົາຊິຖ່າຍໃຫ້ເບິ່ງ ບາງທີກະ 2 ເດືອນຕໍ່ເທື່ອໜຶ່ງ ເຮົາຈະຖ່າຍໃຫ້ເບິ່ງເນາະ. ແລ້ວກະຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຫຼືວ່າກົດກະດິ່ງນະ ເພື່ອບໍ່ພາດມີຄລິບໃໝ່ໆຂອງຂ້ອຍ ກໍຈະໄດ້ຊົມອີກ. ອີກຢ່າງກໍເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປເນາະ. ເອົາເນາະ ຂໍຂອບໃຈ ເຈີກັນໃນຄລິບຕໍ່ໄປ.